ສະບາຍດີທຸກຄົນ ມາເຈີກັນອີກແລ້ວ. ມື້ນີ້ຊິພາທຸກຄົນມາເຮັດບຣາວນີ. ການເຮັດບຣາວນີກໍງ່າຍໆ ບໍ່ໄດ້ມີຫຍັງຊັບຊ້ອນຄືເກົ່າ, ຊື້ເຂົາກິນກໍແພງໆ. ການເຮັດບຣາວນີກໍມີສ່ວນປະສົມແຄ່ຫ້າຢ່າງ ກໍຄືມີແປ້ງ, ມີນ້ຳຕານ, ມີໄຂ່ ແລ້ວກໍມີເນີຍ ແລ້ວກໍຊັອກໂກແລັດ. ຂັ້ນຕອນທຳອິດ ເຮົາກໍເອົາເນີຍໄປລະລາຍກັບຊັອກໂກແລັດ ແລ້ວກໍມາຄົນໆໃຫ້ມັນເປັນເນື້ອດຽວກັນ. ຂັ້ນຕອນທີສອງ ເຮົາກໍແຍກແບບພາຊະນະຊີ້ນະ, ເອົາໄຂ່ກັບນ້ຳຕານມາປະສົມໃສ່ກັນໃຫ້ມັນເປັນເນື້ອດຽວກັນ. ວິທີປະສົມໄຂ່ກັບນ້ຳຕານໃຫ້ມັນລະລາຍໄວ ກໍຄືເອົາໄປຢອງໃສ່ໃນຊຶງ ໃນໝໍ້ຮ້ອນວ່າຊັ້ນຊະ. ຕອນເອົາໄຂ່ກັບນ້ຳຕານມາປະສົມໃສ່ກັນ ສາວຕິກລືມເຮັດຄລິບວິດີໂອຫັ້ນແຫຼະ. ຫຼັງຈາກນັ້ນກໍເອົາສ່ວນປະສົມທຸກຢ່າງມາລະລາຍໃສ່ນຳກັນ ມາປົນກັນ. ຂັ້ນຕອນນີ້ກໍຊິເມື່ອຍແຂນແດ່ໜ້ອຍໜຶ່ງ. ແມ່ນໃຜມີເຄື່ອງປັ່ນກໍເອົາໃສ່ເຄື່ອງປັ່ນກໍຊິໄວກວ່າ. ເຮັດມື້ນີ້ເຮັດພິເສດ ກໍຄືສາວຕິກຊິໃສ່ຜົງໝາກພ້າວໄປນຳ ໃຫ້ມັນຫອມ ມັນແຊບໆ. ໝາກພ້າວແບບນີ້ ຜົງໝາກພ້າວທີ່ເຂົາເຈົ້າຂາຍຢູ່ຝຣັ່ງເສດກໍຊິມີແຕ່ແບບນີ້ທຸກຄົນ. ຄິດວ່າຖ້າມີໝາກພ້າວອ່ອນຄືຊິແຊບຫຼາຍກວ່າ. ຫັ້ນແຫຼະ ເຮັດໄປຕາມມີຕາມເກີດ. ຕັ້ງແຕ່ມາຢູ່ຝຣັ່ງເສດຫຼາຍປີແລ້ວກໍບໍ່ເຄີຍເຫັນໝາກພ້າວອ່ອນຈັກເທື່ອ. ເຫັນຢູ່ ເຫັນຄົນໄທເຂົາຂາຍ ແຕ່ວ່າມັນແພງໆ. ຊີວິດໃນຕ່າງແດນສ່ວນຫຼາຍກໍຊິໄດ້ກິນແຕ່ອາຫານແຊ່ແຂງ ແຕ່ມັນກໍແຊບຄືກັນ. ເຫັນບໍ່ ຕອນນີ້ເຮັດອາຫານກໍຄືລູກນອນໝົດແລ້ວ ທີ່ບໍ່ໃຊ້ເຄື່ອງປັ່ນ ເພາະວ່າບໍ່ຢາກໃຫ້ລູກຕື່ນ. ຖ້າລູກຢູ່ບໍ່ໄດ້ເຮັດວິດີໂອດອກ. ເຫັນບໍ່ ຫຼັງຈາກເຮັດແລ້ວເຮົາກໍເອົາມາໃສ່ໃນແບບນີ້ລະ ງ່າຍໆ ແລ້ວບໍ່ມີຫຍັງຊັບຊ້ອນ ແລ້ວກໍໄປໃສ່ໃນເຕົາອົບ. ຖ້າເຮົາມີເຕົາອົບລະເຮັດຫຍັງກໍງ່າຍ ສະດວກສະບາຍ ເຮັດຂະໜົມຫຍັງກໍໄດ້ຊີ້ນະ. ເຮົາໃຊ້ເວລາອົບປະມານ 45 ນາທີ ເຮົາກໍມັກເບິ່ງເອົາ 45 ນາທີ ໄຟ 150 ຫຼືວ່າ 160 ຈັ່ງຊີ້ ໄຟບົນລ່າງ ເຫັນບໍ່? ອອກມາເປັນປະມານນີ້ ແຊບໆ ກໍຄືວ່າສຳເລັດ ແຊບແທ້ແຊບວ່ານີ້ແຫຼະທຸກຄົນ. ຄລິບທີ່ເຮັດນີ້ເປັນຄລິບຕອນເຊົ້າເດ້ ຕອນເຊົ້າກໍຄືຕັດໃຫ້ລູກໄປກິນຢູ່ໂຮງຮຽນແລ້ວ ແລ້ວກໍເອົາໄວ້ກິນຢູ່ບ້ານ. ມື້ແລງເຂົາກັບມາກໍໝົດແລ້ວ ເພາະວ່າລູກມັກຂອງຫວານ.